ນີ້ຄຳນ້ອຍມານີ້ຊັ້ນນະພີ່ນ້ອງເອີຍ. ໄປຫຍັງ? ໂອ້ ຊື້ໂທລະສັບ ໃຊ້ມີເງິນເທົ່າໃດ? ເອົາທີ່ 2000 5000. ເອີ ໄປກັບບ້ານກ່ອນ ເດິກແລ້ວ ມັນຊິໄດ້ໂທລະສັບ. ໂຍ່ ບໍ່ກັບອ້າຍແທ້. ບໍ່ ຢູ່ໄປນອນຢູ່ມັນຫັ້ນກັນ. ຊັ້ນນະ ເດີນທາງປອດໄພເດີ ເດີນທາງປອດໄພ. ບັດອັນໄປນັ້ນແລ້ວ ເມືອແລ້ວກໍກັບມາເດີ ມາບ້ານເດີ. ເບິ່ງຍ່າງທາງແຄມມັນເດີ. ແລ້ວກັນເດີ ປອດໄພເດີ ເບິ່ງລົດເດີ ຢ່າກິນເຫຼົ້າເດີ. ໂອ້ ພີ່ນ້ອງເອີຍເນາະ. ອາເທີ ມາແລ້ວ ໃນທີ່ສຸດກໍຮອດອ້າຍບຸນມີແລ້ວ. ສະບາຍດີເດີລູກ ສະບາຍດີ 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 ສະບາຍດີ. ໂອ້ ເນາະ ເຮີ້ຍ ຈັ່ງໃດ ເປັນຂີ້ມູກເນີ ຮະ ຂີ້ມູກເນີ. ອ້າວ ນ້ຳຕາຍັງຍ້ອຍຊິນີ້ ຮະ ເປັນຫຍັງ ຮະ? ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ນຳພາທຸກທ່ານເນາະ ມາເຮັດໃບສະເໜີພີ່ນ້ອງເນາະ. ກໍຖືວ່າຈັ່ງຊີ້ພີ່ນ້ອງ ໜັງສືສະເໜີນີ້ກໍຄືວ່າ ບ່າວບຸນນຳກໍດີໃຈເດ້ພີ່ນ້ອງ ທີ່ວ່າໄດ້ມີບໍລິສັດເນາະ ຈາກນີ້ພີ່ນ້ອງ ຈາກປະເທດ ດຽວບ່າວບຸນນຳອ່ານໃຫ້ຟັງເນາະ. ໜັງສືສະເໜີ ຮຽນປະທານຄະນະກຳມະການເນາະ ປົກຄອງເມືອງພຽງທີ່ນັບຖື ເລື່ອງສະເໜີຂໍອະນຸຍາດໃນການເຈາະນ້ຳບາດານໃຫ້ແຕ່ລະໂຮງຮຽນພາຍໃນເມືອງ. ຂ້າພະເຈົ້າຊື່ທ້າວບຸນນຳ ແພງຕະກຸນ ອາຍຸ 36 ປີ ອາຊີບຄ້າຂາຍ ປັດຈຸບັນຢູ່ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີ. ມີຈຸດປະສົງຂໍຮຽນສະເໜີມາຍັງທ່ານປະທານຄະນະກຳມະການປົກຄອງເມືອງ. ປັດຈຸບັນນີ້ ທາງບໍລິສັດພາລາເນາະ ສະອາດ ໂຄງການຊ່ວຍເຫຼືອລ້າຈາກປະເທດເກົາຫຼີ ເຊິ່ງນຳພາໂດຍທ່ານ ສ້າງ ທຳມະວົງ ເປັນຕົວແທນບໍລິສັດດັ່ງກ່າວ ໄດ້ປະສານງານຫາຂ້າພະເຈົ້າ ການຊ່ວຍເຫຼືອລ້າໃນການເຈາະນ້ຳບາດານໃນແຕ່ລະໂຮງຮຽນພາຍໃນເມືອງຂອງພວກເຮົາ ທີ່ບໍ່ທັນມີນ້ຳໃຊ້ສະດວກ ເຊິ່ງໂຄງການດັ່ງກ່າວຈະຊ່ວຍເຫຼືອເປັນຈຳນວນ 20 ບໍ່ເນາະ ກໍຖືວ່າ 20 ຈຸດພີ່ນ້ອງ 20 ນ້ຳບາດານຫັ້ນນະເນາະ ເຈາະນ້ຳບາດານຫັ້ນລະ. ສະນັ້ນ ຂ້າພະເຈົ້າຈຶ່ງເຮັດໜັງສືສະບັບນີ້ມາຍັງທ່ານ ຂໍໃຫ້ທ່ານຊ່ວຍປະສານນຳພາກສ່ວນທີ່ກ່ຽວຂ້ອງຮັບຮູ້ ແລະ ອຳນວຍຄວາມສະດວກໃນ ສະດວກຊ່ວຍຂ້າພະເຈົ້າດ້ວຍເນາະ. ສ່ວນຕາຕະລາງການເຄື່ອນໄຫວຂອງໂຄງການດັ່ງກ່າວຈະສົ່ງໃຫ້ຕາມຫຼັງ. ຂໍຂອບໃຈ. ຮຽນມາດ້ວຍຄວາມເຄົາລົບນັບຖື ແລະ ຢ່າງສູງເນາະ. ເມືອງພຽງ ວັນທີ 3 ເດືອນພະຈິກເນາະ ເດືອນ 11 ປີ 2025 ປະທານຄະນະກຳມະການປົກຄອງເມືອງ ຜູ້ສະເໜີ ບຸນນຳ ແພງຕະກຸນເນາະ ພີ່ນ້ອງເນາະ. ກໍຖືວ່າດີອົກດີໃຈພີ່ນ້ອງ ໄດ້ມີທາງບໍລິສັດພາລາສະອາດເນາະ ຈາກເກົາຫຼີເຮົາພີ່ນ້ອງ. ເພິ່ນກໍເປັນບໍລິສັດທີ່ໃຈບຸນຫັ້ນແຫຼະພີ່ນ້ອງ ມາຊ່ວຍ ໂດຍສະເພາະຄືຊ່ວຍໂຮງຮຽນພີ່ນ້ອງເນາະ. ສະນັ້ນ ບ່າວບຸນນຳກໍໄດ້ປະກາດລົງທາງເຟສບຸກ ແລ້ວກໍມີຫຼາຍໂຮງຮຽນພີ່ນ້ອງເອີຍ. ກໍຖືວ່າຈະບໍ່ພໍຫັ້ນແຫຼະພີ່ນ້ອງເອີຍ ແຕ່ກໍເອົາເທົ່າທີ່ຈະເອົາໄດ້ເນາະ ເພາະວ່າໄດ້ປີລະ 20 ບໍ່ ຊຶ່ງກໍຫຼາຍປີກໍຊິ ໂອ້ ພີ່ນ້ອງເອີຍ ກໍບ່າວບຸນນຳດີໃຈພີ່ນ້ອງ ທີ່ໄດ້ເປັນສະພານບຸນອີກຕໍ່ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ຈະໄດ້ໄປເຮັດໂຮງຮ່ຳໂຮງຮຽນ ຈະໄດ້ໄປຊ່ວຍນ້ຳຊ່ວຍໃນພີ່ນ້ອງ ຈຳນວນ 20 ຫຼືວ່າ 20 ບໍ່ພີ່ນ້ອງເນາະ 20 ຫຼຸມ ຈັ່ງຊັ້ນແຫຼະພີ່ນ້ອງເອີຍ. ຕໍ່ໄປກໍຈະໄດ້ໄປເຂົ້າທີ່ຫ້ອງວ່າການເມືອງເນາະ ແລ້ວກໍໄປເຊັນກັນ ແລ້ວກໍເລີ່ມດຳເນີນງານກັນເນາະພີ່ນ້ອງເນາະ. ໄປພົບກັນແຕ່ລະໄລຍະພີ່ນ້ອງເອີຍເນາະ. ຖືວ່າບ່າວບຸນນຳໄດ້ເອົາເອກະສານຈາກພາກສ່ວນກ່ຽວຂ້ອງເນາະ ສຳເລັດແລ້ວ. ບາດນີ້ເຮົາກໍຈະໄດ້ເດີນທາງໄປຫ້ອງວ່າການປົກຄອງເມືອງເນາະພີ່ນ້ອງເນາະ. ບ່ອນທີ່ໄປພຸ້ນລະ ໄປແລ່ນເອົາບັດເອົາໃບ ອັນແລ່ນເຂົ້າໂຮງຮ່ຳໂຮງຮຽນ ແລ່ນສຳມະໂນຄົວ ແລ່ນໃບແຕ່ງງານນາງລີກັບທ້າວໄລລະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໂອ້ ດີໃຈ ກໍຖືວ່າດີໃຈ ດີໃຈທີ່ໄດ້ເປັນສະພານບຸນອີກແລ້ວພີ່ນ້ອງເອີຍເນາະ. ໂຄງການເພິ່ນກະຊ່ວຍເຫຼືອລ້າພີ່ນ້ອງ ກໍຖືວ່າບໍ່ໜຶ່ງນີ້ ຖືກມູນຄ່າຢູ່ 18 ລ້ານກີບພຸ້ນເດ້ພີ່ນ້ອງເອີຍ. ອັນນີ້ເພິ່ນຊ່ວຍລ້າໆ ພີ່ນ້ອງ ຈຳນວນ 20 ບໍ່ ກະຖືກຢູ່ 360 ລ້ານກີບພີ່ນ້ອງເອີຍ. ປາດ ບໍ່ແມ່ນງ່າຍໆເດ້ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ເດີນທາງວ່າກັນຕອນຕໍ່ໄປເນາະ. ບາດນີ້ເຮົາເດີນທາງມາຮອດຫ້ອງວ່າການປົກຄອງເມືອງແລ້ວພີ່ນ້ອງເອີຍເນາະ ເມືອງພຽງ. ໂອ້ຍ ດີໃຈພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເນາະ ເຮົາທຳດີກໍມີຄົນຢາກມາທຳດີນຳໄດ໋ພີ່ນ້ອງເອີຍ. ເຮົາເຮັດດ້ວຍຈາກໃຈຈິງ ຄືວ່າຂອບໃຈທີ່ເພິ່ນໄດ້ມອງເຫັນເນາະ. ເບິ່ງ ບ່າວບຸນນຳຈະເອົາລົດອອກໄປຈອດໄວ້ທາງຫຼັງພີ້ແຫຼະພີ່ນ້ອງເອີຍເນາະ ແລ້ວຈຶ່ງເຂົ້າໄປໃນເນາະ. ຈອດທາງນີ້ເນາະ ເປັນບ່ອນຈອດລົດທາງຫຼັງ. ໂອເຄພີ່ນ້ອງເນາະ ວ່າກັນຕອນຕໍ່ໄປເດີພີ່ນ້ອງເອີຍ. ຖືວ່າຕອນນີ້ເນາະ ເຮົາກໍໄດ້ອອກຈາກນະ. ຮາໂລ ຮາໂລ ສະບາຍດີ ບ່າວບຸນນຳ. ເຈົ້າ ແມ່ນແລ້ວເຈົ້າ. ໂອ້ ອັນນັ້ນ ດຽວກັນສອບຖາມເລື່ອງເສັ້ນທາງແຖວນາອູນີ້ຈະແລ້ວແລ້ວເນາະ? ໂດຍ ແມ່ນແຫຼະ ແລ້ວແລ້ວເຈົ້າ. ແລ້ວແຖວອັນນັ້ນເດ ຫ້ວຍຫານ ແຖວ ແຖວຫ້ວຍຫານແທ້ກະໂອເຄ ໄປຜ່ານໄດ້ ແຕ່ວ່າດຽວນີ້ມັນຈະຄາຢູ່ ມັນຈະຄາແຕ່ເຂດອັນນັ້ນ ເຂດອັນໂພນສະອາດ ຢູ່ປ້ຳນ້ຳມັນຫັ້ນ ດຽວນີ້ນະ ເຂົາກຳລັງແກ້ກັນນັ້ນແຫຼະ. ອໍ ໂອເຄ ແຕ່ຄັນຖ້າແລ້ວຈຸດໂພນສະອາດນັ້ນແລ້ວ ກະຖືວ່າໝົດລະ ແລ້ວເນາະ. ໂດຍ. ໂອ້ ວ່າລົດຈິບລົດຕັນເນາະ ລາວວ່າຢາກເມືອ ຢາກເມືອລົງແລ້ວບັກຫຼາຍດອກ. ໂອ້ ບໍ່ໄດ້ດອກ ຄັນລົດຈິບລົດຕຳນີ້ບໍ່ໄດ້ເດີ ຄັນລົດເກັງນະບໍ່ໄດ້. ໂອ້ຍ ແຕ່ວ່າໄປບໍ່ໄດ້ເນາະ. ແມ່ນແຫຼະ ໂດຍ ໂດຍ ເຈົ້າ ເຈົ້າ ເຈົ້າ. ຢາກໃຫ້ອັບເດດລົງແນວນີ້ນະຕະຫຼອດ. ຂອບໃຈເດີ ໂດຍ ເຈົ້າ. ຖືວ່າທ່ານຜູ້ຊົມເນາະ ແລ້ວໆ ບ່າວບຸນນຳກໍໄດ້ເອົາເອກະສານຍື່ນໄວ້ນຳເລຂາເນາະ ຂາອອກຂາເຂົ້າເພິ່ນລະ ເພາະວ່າຕອນເຊົ້ານີ້ທາງປະທານເພິ່ນຍັງບໍ່ທັນແລ້ວວຽກທາງນອກເນາະ ເພິ່ນໄປແກ້ວຽກຢູ່ທາງນອກເນາະ ໜ້າຈະເປັນຕອນແລງ. ບ່າວບຸນນຳເອົາໄວ້ ແລ້ວກໍເອົາເບີໂທອີ່ຫຍັງຕ່າງໆໄວ້ ແລ້ວຍື່ນເອກະສານໄວ້ນຳເພິ່ນລະ ລໍຖ້າເພິ່ນມາ ແລ້ວກໍຊິເຊັນເນາະ ຂໍຄຳຄິດຄຳເຫັນນຳເພິ່ນ ຄັນເພິ່ນເຊັນແລ້ວກໍຖືວ່າການອະນຸມັດນີ້ກໍເລີ່ມຕົ້ນແລ້ວເດ້ພີ່ນ້ອງເອີຍເນາະ. ເຮັດໃຫ້ມັນຖືກຕ້ອງພີ່ນ້ອງເອີຍ ຕາມການຊີ້ນຳເນາະ ການເຮັດໃດກໍຕ້ອງໃຫ້ມັນຖືກຕ້ອງຕາມລະບຽບກົດໝາຍພີ່ນ້ອງເອີຍເນາະ ບໍ່ແມ່ນຊິຫ້າມໄດ້ຫ້າມເຮັດ ຈັ່ງຊີ້ແຫຼະ. ວ່າກັນຕອນຕໍ່ໄປພີ່ນ້ອງເອີຍເນາະ. ສ່ວນບ່າວເຟືອງນັ້ນກະໄດ້ກັບຄືນໄປບ້ານນາແວ່ນ ໄລຍະຊົ່ວຄາວ ໄລຍະກວດກາພົນລະເມືອງພີ່ນ້ອງເອີຍເນາະ. ເພິ່ນກວດແລ້ວເພິ່ນກໍຊິໄດ້ກັບມາຫາຄືເກົ່າພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ແລ້ວໆ ພີ່ນ້ອງເອີຍເນາະ ຕອນນີ້ກໍເປັນເວລາຢູ່ 3 ໂມງກັບ 6 ນາທີເນາະ ນີ້ ກໍຖືວ່າເປັນຕອນແລງລະ. ເພິ່ນກໍໜ້າຈະເຂົ້າການແລ້ວເບາະພີ່ນ້ອງເອີຍ. ບ່າວບຸນນຳກໍນຳເອກະສານເນາະວ່າ ໂອ້ຍ ຂໍໃຫ້ເພິ່ນແລ້ວວຽກທາງນອກພີ່ນ້ອງເນາະ. ຖ້າບໍ່ແລ້ວວຽກທາງນອກ ເພິ່ນບໍ່ໄດ້ເຂົ້າມາກໍຄືຊິບໍ່ສຳເລັດເດ້ນີ້. ພີ່ນ້ອງ ຈອດນີ້ກໍໄດ້ແລ້ວເນາະ ຈອດນີ້ເຂົ້າມານີ້ ຖ້າເພິ່ນແປັບໜຶ່ງກ່ອນ ຂໍຝາກລົດນີ້ເດີ. ພີ່ນ້ອງເອີຍ ພີ່ນ້ອງເອີຍເນາະ ແລະແລ້ວເອກະສານເຮົາກໍບໍ່ທັນສຳເລັດເນາະ ເພາະວ່າທ່ານປະທານໃຫຍ່ເພິ່ນໄປປະຊຸມຢູ່ຕ່າງເມືອງເນາະ ດ່ວນເລີຍພີ່ນ້ອງເອີຍ ຈຳນວນ 2 ວັນ ແລ້ວກໍໄດ້ຮັບການແນະນຳຈາກເພິ່ນອີກພີ່ນ້ອງເອີຍເນາະ ໃຫ້ໄປເອົາບັນດາລາຍຊື່ໂຮງຮຽນທີ່ວ່າຈະມີຄວາມຈຳເປັນ ທີ່ວ່າຈະໃຫ້ມອບໃຫ້ທາງເມືອງແຫຼະພີ່ນ້ອງເອີຍເນາະ ມອບໃຫ້ທາງເມືອງທີ່ວ່າ ເປັນຜູ້ຈັດການເລີຍ ບັນດາອັນໂຮງຮຽນນະ ເປັນຫ້ອງການສຶກສາເມືອງ ເພິ່ນຊິເປັນຜູ້ກຳນົດໃຫ້ເນາະ. ເພິ່ນຈະມາຕິດຂັດນີ້ ແລ້ວຈຶ່ງໄປເຊັນບາດດຽວເລີຍພີ່ນ້ອງເອີຍເນາະ. ນີ້ ໄປ ເຂົ້າໄປຫາຫ້ອງການສຶກສາ. ອັນນີ້ແຫຼະພີ່ນ້ອງເອີຍ ບ່ອນທີ່ມາເອົາໃບແຕ່ງງານຂອງນາງລີເນາະ ກໍບໍ່ປະສົບຜົນສຳເລັດໄປ ກໍຢ່າພີ່ນ້ອງເອີຍເນາະ ເຮົາເຮັດດີທີ່ສຸດລະ. ຫ້ອງການສຶກສານີ້ເບິ່ງ ຢູ່ທາງນີ້ບໍ? ໂອເຄ ອັນນີ້ໄປທາງເວັ້ນເດ້ພີ່ນ້ອງ ທາງອອກທາງຫຼັງເລີຍເນາະ. ແຕ່ລະຫ້ອງການຈະຢູ່ພາຍໃນນີ້ພີ່ນ້ອງເອີຍ. ນີ້ຄືອອກປະຕູດ້ານຫຼັງ. ຂໍພົບຫົວໜ້າຫ້ອງການສຶກສາ. ອ້າວ ບໍ່ແມ່ນ. ໂອ້ ທາງນີ້ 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 ທາງນີ້ໃດ໋ພີ່ນ້ອງເອີຍ. ບໍ່ແມ່ນທາງນີ້ ອັນນີ້ໄປສະນີ. ນີ້ ມັນຈະຢູ່ກົງກັນຂ້າມກັບຫຍັງພີ່ນ້ອງເອີຍ ກະສິກຳ. ອັນນີ້ເປັນທາງເຂົ້າບ້ານນາແວ່ນເດ້ພີ່ນ້ອງເອີຍເນາະ. ອ້າຍເຟືອງກໍໄປກາຍເມື່ອກີ້ແລ້ວເນາະ. ຕ່າງຄົນຕ່າງວຽກພີ່ນ້ອງເອີຍ. ຫ້ອງການສຶກສາຢູ່ເຊິ່ງໜ້າກັນ. ອັນນີ້ຫ້ອງວ່າການຖະແຫຼງຂ່າວ ເຄີຍເຂົ້າເທື່ອໜຶ່ງລະ. ອັນນີ້ແມ່ນກະສິກຳ. ໂອ້ ໂຕນີ້ ໂຕນີ້ ໂຕນີ້. ແຮງງານ ແລະ ສະຫວັດດີການສັງຄົມ. ສຶກສານີ້ ເບິ່ງ ຖາມເພິ່ນກ່ອນເນາະພີ່ນ້ອງເນາະ. ພີ່ນ້ອງ ນີ້ຢູ່ທາງໜ້ານີ້ ໄປມານີ້ ນີ້ແຫຼະພີ່ນ້ອງ ເຮັດຫຍັງກໍຕ້ອງຖືກຕ້ອງຕາມລະບຽບກົດໝາຍພີ່ນ້ອງເອີຍເນາະ. ແມ່ນຢູ່ເຮົາໄດ້ທຶນຮອນມາຊ່ວຍເຫຼືອ ແຕ່ເຮົາຕ້ອງເຮັດໃຫ້ມັນຖືກຕ້ອງ ປົກປັກຮັກສານີ້ ຫ້ອງການສຶກສາເມືອງເນາະ ປົກປັກຮັກສາຜູ້ເພິ່ນຊ່ວຍ ແລ້ວກະປົກປັກຮັກສາຜູ້ນຳພາໃຫ້ມັນຖືກຕ້ອງພີ່ນ້ອງເອີຍ. ເຮັດແລ້ວກໍຊິມີບັນດາຜົນງານອີ່ຫຍັງຕ່າງຫັ້ນແຫຼະພີ່ນ້ອງເນາະ. ມອບໃຫ້ ໄປ ແລ້ວວ່າກັນຕອນຕໍ່ໄປ. ຫາພີ່ນ້ອງເອີຍເນາະ ແລະແລ້ວເຮົາໄດ້ອອກຈາກຫ້ອງການສຶກສາເມືອງເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ກໍຖືວ່າຂໍເລື່ອງບັນດາລາຍຊື່ຕິດຂັດເນາະ. ໂອ້ ຟ້າມືດຟ້າມົວ ຝົນຊິຕົກ. ເຮົາກໍຊິໄດ້ເອົາແຟ້ມນີ້ເອົາຝາກໄວ້ຄ່າອອກຄ່າເຂົ້າເນາະ ເພາະວ່າທາງປະທານປົກຄອງເມືອງເພິ່ນກໍຍັງໄປປະຊຸມຢູ່ພີ່ນ້ອງເອີຍ. ເປັນມື້ອື່ນເພິ່ນມາເນາະ. ເປັນຈັ່ງໃດລະ ເພິ່ນຝາກນຳຫຼັງໄປພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ຈັ່ງຊັ້ນລະ ວຽກຈັ່ງອອກໆໄປໄປມາໆຈັ່ງຊີ້ລະພີ່ນ້ອງເນາະ. ກໍຊິຖືກຕ້ອງ ມັນກໍຕ້ອງໃຊ້ເວລາ ທຸກຢ່າງມັນຕ້ອງໃຊ້ເວລາພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລະແລ້ວກໍຖືວ່າເຮົາໄດ້ປະສານເອກະສານອີ່ຫຍັງຕ່າງໆເນາະ ກໍຖືວ່າສຳເລັດ ແລ້ວກໍຝາກເອກະສານໄວ້ນີ້ເນາະພີ່ນ້ອງເນາະ. ກໍຖືວ່າຈະໄດ້ກັບບ້ານກັນແລ້ວພີ່ນ້ອງເອີຍ ເພາະເອກະສານໜ້າຈະຄົບມື້ອື່ນເນາະ ເພາະວ່າທາງສຶກສາເມືອງເພິ່ນກໍອາດຈະກຽມລາຍຊື່ບັນດາໂຮງຮຽນທີ່ວ່າຫຍັງຕ່າງໃຫ້ເນາະພີ່ນ້ອງເນາະ. ນີ້ ໄປພີ່ນ້ອງເອີຍ ກັບບ້ານກັນບັດນີ້. ໂອ້ ຝົນກໍຕົກລະພຸ້ນ ໄປເນາະ ເດີນທາງກັບບ້ານກັນ. ຕອນນີ້ກໍເປັນເວລາຢູ່ 4 ໂມງຕົງລະ. ພີ່ນ້ອງ ແລ້ວໆ ຍັງວ່າມີຄຳນ້ອຍມານີ້ຊັ້ນນະພີ່ນ້ອງເອີຍ. ໄປຫຍັງ? ວ້າ ຊື້ໂທລະສັບ ໃຊ້ມີເງິນເທົ່າໃດ? ເອົາທີ່ 2,000 5,000. ເອີ ໄປກັບບ້ານກ່ອນ ເດິກແລ້ວ ມັນຊິໄດ້ໂທລະສັບ. ຫຍໍ້ຫອມ ບໍ່ແມ່ນກິນຢາມ້າເດີ. ບໍ່. ໃສ່ຫຍັງຄືຫອມແທ້? ບໍ່ກິນ. ນີ້ຄືວ່າຫອມເອົາແທ້ຫວາ? ໄປຂຶ້ນລົດກ່ອນ ໄປ ໄປ. ຢາກໄດ້ໂທລະສັບນະ. ມັນບໍ່ໄດ້ ມັນຄ່ຳແລ້ວ. ແລ້ວລູກໄປຍ່າງ ໄປຂຶ້ນ ແລ້ວຊັ້ນຊິໄປພຸ້ນ. ເອີ ລູກໄປພຸ້ນ. ເອີ ຍ່າງໄປ ຫວາ? ເບິ່ງເດີ ຄ່ອຍໄປຄ່ອຍມາເດີ. ເອີ ໄດ້ ພໍເດີ ເບິ່ງ. ອ້າຍເນາະ ພີ່ນ້ອງເອີຍເນາະ ໂທລະສັບເບິ່ງມີເງິນເທົ່າໃດ ມັນຊິໄປໄດ້ໂທລະສັບ. ໂອ້ຍ ພີ່ນ້ອງເອີຍເນາະ ມື້ກີ້ກໍສະວ່າອັນນັ້ນ ສະໄດ ບໍ່ກັບອ້າຍແທ້. ບໍ່ ລູກໄປນອນຢູ່ຫັ້ນກ່ອນ. ສະໄດ ເດີນທາງປອດໄພເດີ ເດີນທາງປອດໄພ. ບັດອັນໄປນັ້ນແລ້ວ ເມືອແລ້ວກໍກັບມາເດີ ມາບ້ານເດີ. ເອີ ເບິ່ງຍ່າງທາງແຄມມັນເດີ. ແລ້ວໃສ່ນ້ຳຫອມແມ່ນຫຍັງນີ້? ໃສ່ນ້ຳຫອມແມ່ນຫຍັງນີ້? ບໍ່ ລຸກມາທີ່ພຸ້ນເຕີ ຫຍັງມາຫອມ? ມັນບໍ່ຫອມ. ບໍ່ແມ່ນຢາ ບໍ່ແມ່ນຂີ້ຢາໝາເນີ. ບໍ່ ລູກບໍ່ກິນ. ຢ່າກິນເດີ ບໍ່ດີເດີ. ຫັ້ນກໍເຫັນເຂົາພັກຢາຫັ້ນນະ. ເອີ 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 ຂຶ້ນມາທາງນີ້. ຊັ້ນໄປ. ເອີ ໂອເຄ ເອົາ ເດີນເບື້ອງນັ້ນ ຝາກເບື້ອງນັ້ນ. ເອີ ເອີ ເອົາ ຈະໄດ້ລະກັບມາຫາພໍ່ເດີ. ມັນບໍ່ໄດ້ຫຼອກ ບໍ່ມີເງິນຮອດ ໄປເຮັດວຽກແລ້ວແລ້ວນະ. ເອີ ແລ້ວຄັນວ່າບໍ່ໄດ້ລະກັບມາເດີ ອີ່ພໍ່ພາໄປຊື້ເດີ. ເອີ ໃຫ້ມັນແລ້ວຕົວນີ້ລະ ອີ່ພໍ່ພາມາຊື້ເດີ. ໄປ ໄປກ່ອນ. ເອີ ເອົາ ເອີ ໂດຍ ໂດຍ ຂອບໃຈເຊັ່ນກັນເດີ ປອດໄພເດີ ເບິ່ງລົດເດີ ຢ່າກິນເຫຼົ້າເດີ. ໂອ້ ພີ່ນ້ອງເອີຍເນາະ ຢາກໄດ້ໂທລະສັບ ເຮັດວຽກກໍບໍ່ແລ້ວ ຄັນເຮັດວຽກແລ້ວລະບ່າວບຸນນຳຈຶ່ງຊື້ໃຫ້ ແຕ່ວ່າເຮັດແຕ່ລະມື້ກໍຈ່າຍເງິນໄດ໋ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ຫວັງວ່າເພິ່ນຊິກັບມາເນາະພີ່ນ້ອງເນາະ. ລະວ່າກັນຕອນຕໍ່ໄປພີ່ນ້ອງເອີຍເນາະ. ຄຳນ້ອຍເອີຍ ຈັ່ງຊັ້ນແຫຼະພີ່ນ້ອງເອີຍ. ທ່ານຜູ້ຊົມເອີຍ ແລະແລ້ວເຮົາກໍໄດ້ເດີນທາງມາຮອດບ້ານພໍ່ຕອງເຫຼືອງເນາະ ແຕ່ບ່າວບຸນນຳຈະໄດ້ໄປແວ່ເອົາສາວນົກເນາະ ເພາະວ່າສາວນົກເພິ່ນຂີ່ລົດເມືອນຳພໍ່ເຖົ້າແມ່ເຖົ້າເນາະ. ໄປຫາບຸນມີເດ້ ຄິດຮອດບຸນມີພີ່ນ້ອງເອີຍ. ໂອ້ຍ ມາ ອີພີ 2 ຄືນ ຄືນໜຶ່ງເນາະ ໜຶ່ງຄືນ 2 ວັນພີ່ນ້ອງເອີຍ. ຄິດຮອດບຸນມີພີ່ນ້ອງເອີຍ. ເອີ ເປັນຫ່ວງຄຳນ້ອຍເນາະ ຈັກເຮັດແນວໃດເນາະ. ຢ້ານລະພີ່ນ້ອງເອີຍ. ເອົາແຕ່ຊິວ່າລະ ເຮັດແນວໃດ ຫາລາວໄປຈົນລາວເມື່ອຍກໍລາວວ່າຊິມາເດ້ ຢາກໄດ້ໂທລະສັບ. ເງິນຫັ້ນທາງແຕ່ລະມື້ກໍໃຫ້ເດ້ພີ່ນ້ອງ ໃຫ້ກໍຫາກແບບວ່າໄປຊື້ເຫຼົ້າຊື້ເບຍກິນ ກໍບໍ່ຈັກຄຳຊິວ່າພີ່ນ້ອງເອີຍ. ຊອກຊື້ໂທລະສັບມືສອງໃຫ້ລາວກ່ອນ ໂຕທີ່ພໍໃຊ້ໄດ້ກ່ອນເນາະ. ມັນຢູ່ບໍ່ປົກກະຕິນະພີ່ນ້ອງ. ມື້ນີ້ກໍໂພດ ຊື້ໃຫ້ນະ. ໂອ້ ຍາມໃດຊິໄດ້ມາຢູ່ເຮືອນນີ້ເດ້ເນາະ. ພີ່ນ້ອງ ຈັ່ງຊັ້ນລະ ໄປຫາບຸນມີກັນເນາະ. ອາເທີ ມາແລ້ວ ໃນທີ່ສຸດກໍຮອດອ້າຍບຸນມີແລ້ວ. ໄປດີເດີລູກ ສະບາຍ ສະບາຍດີ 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 ສະບາຍດີ. ໂອ້ ເນາະ ຊິໄດ້ຫວາ ຮະ ເບິ່ງເອົາ ເນາະ ໄປຊື້ຢາທີ່ຟຣີໃຫ້ອີ່ແມ່ໄປໄໝ? ເຮີ້ຍ ຈະໄດ້ ເປັນຂີ້ມູກເນີ ຮະ ຂີ້ມູກເນີ. ອ້າວ ນ້ຳຕາຍັງຍ້ອຍຊິ ຮະ ເປັນຫຍັງ ຮະ? ໂອ້ຍ ໂອ້ຍ ເອົາ ເອົາ ເອົາຢໍ ເອົາຢໍ ເອົາ ໂອ້ໂທ້ ໂທ້ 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 ໂປ້ ໄປ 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 ບໍ່ຢູ່ແລ້ວເດີ ໄປ ແມ່ເອົາອອກ ແມ່ເອົາອອກ ອັນນີ້ບໍ່ຢູ່ແລ້ວ ບໍ່ຢູ່ແລ້ວ ຢ່າໄປຫາຮອດ ໂອ້ຍ ຢ່າໃຫ້ຮອດເດີ ໂອ້ຍ ໂອ້ຍ ນີ້ເປັນຂີ້ມູກຊ້ຳ ເອ ໂອ້ ເປັນຂີ້ມູກຊ້ຳ ເຮີ້ຍ ຈະເອ ອ້າວ ເປັນຫຍັງ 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 ຢາກກິນນ້ຳຮ້ອນ ນີ້ແຫຼະເດ້ ນີ້ແຫຼະເດ້ ໂອ້ ຈັ່ງໃດ ໂອ້ຍ ບໍ່ໜ້າຮັກຄືມື້ວານກວ່າ ອໍ ເປັນຂີ່ລົດຕາກລົມຕາກຝົນຕິ. ຢ້ານແມ່ນ ຂີ່ລົດເອົາມືກັງຕາໄວ້ກ່ອນ ຢ້ານຂີ້ຝຸ່ນເຂົ້າຕາ. ຈະເອ ໂອ້ຍ ເທົ່ານັ້ນລະພີ່ນ້ອງເນາະ ຄືວ່າຄລິບນີ້ບ່າວບຸນນຳຊິຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ອ້າຍບຸນມີ ບາຍບາຍເດີລູກ ບາຍບາຍເດີລູກ ບາຍບາຍ ບາຍບາຍ ຢູ່ບໍ່ດີເດີພີ່ນ້ອງເນາະ. ຈັ່ງຊັ້ນພີ່ນ້ອງເອີຍ.